ຂອງລາວ ສາວໂມເມ ກັບເພງຫວານອອກສື່. ສະບາຍດີກັບແຂກທຸກທ່ານກັນລະກັນເດີເນາະ. ໂມເມເນາະ ໄຊກຸງສີ. ມື້ນີ້ກໍໄດ້ເປັນອີກມື້ໜຶ່ງທີ່ໄດ້ມາປະກອບສ່ວນກ່ຽວກັບຄອນເສີດການກຸສົນວ່າຊັ້ນຊະເນາະ. ມາຟັງເພງກັນເລີຍເນາະ ຫວານອອກສື່ອອນລາຍ. ດຽວນີ້ກໍເໝາະສຳລັບກັບຄົນທີ່ກຳລັງຮັກຫວານກັນເນາະ. ເອົາ ຟ້ອນໄດ້ເດີ ຟ້ອນໄດ້ເດີ. ຄົບກັນໃໝ່ໆ ຫາກຫວານຈັບໃຈຜູ້ໃດກໍຮູ້ ເຟສບຸກໂພສແຕ່ຮູບຄູ່ ຄົນຮັບຮູ້ວ່າເປັນແຟນກັນ ໄປໃສມາໃສ ສອງດວງໃຈກອດກ່ຽວຜູກພັນ ຮັກເຮົາສຸດທີ່ສຳຄັນ ໝາຍໝັ້ນແຕ່ເຈົ້າຄົນດຽວ. ອ້າຍເລີ່ມປ່ຽນໄປ ເມື່ອມີໃຜໂພສຮູບແທັກຫາ ເຟສບຸກຂອງອ້າຍນັ້ນນາ ໃຜເຂົ້າມາໃສ່ແທນຕອນນີ້ ປ່ຽນຮູບໂປຣໄຟລ໌ ທັງທີ່ໃຊ້ຮ່ວມກັນເປັນປີ ພາບຖ່າຍຂອງເຮົາເຄີຍມີ ແຕ່ວັນນີ້ມັນຫາຍໄປໃສ ແອບມີແຟນໃໝ່ ຊອນໄວ້ຂ້າງໃນນັ້ນບໍ ໂປຣໄຟລ໌ເຄີຍຫວານໜ້າຈໍ ດຽວນີ້ນໍເປັນຮູບກາຕູນ ແອບໄລງຽບໄປ ໂທຫາຍາມໃດໄດ້ຍິນແຕ່ສູນ ບອກວ່າອ້າຍກຳລັງວ້າວຸ່ນ ປິດເຄື່ອງເຮັດຫຍັງເດຊາຍ ຄົບກັນໃໝ່ໆ ຈະທຳສິ່ງໃດກໍດີທຸກອັນ ຮັກເອີຍທີ່ເຄີຍຊື່ນບານ ກໍປານຈະກິນກັນໄດ້ ແຕ່ມາວັນນີ້ ຄົນດີອ້າຍນັ້ນປ່ຽນໄປ ເຄີຍຫວານອອກໂລກອອນລາຍ ນ້ອງນັ່ງເສຍໃຈ ໂພສໄປວ່າ ຕອນຮັກກັນໃໝ່ໆ ວ່າຊັ້ນເນາະ ໂພສຮູບຄູ່ວ່າຊັ້ນ ບັດເລີກກັນໄປວ່າຊັ້ນ ຮູບກະປ່ຽນ ເອົາໃສ່ກາຕູນພຸ້ນ ເອົາຟ້ອນກ່ຽວກັນກະໄດ້ເດີ. ແອບມີແຟນໃໝ່ ຊອນໄວ້ຂ້າງໃນນັ້ນບໍ ໂປຣໄຟລ໌ເຄີຍຫວານໜ້າຈໍ ດຽວນີ້ນ້ອງເປັນຮູບກາຕູນ ແອບໄລງຽບໄປ ໂທຫາຍາມໃດໄດ້ຍິນແຕ່ສູນ ບອກວ່າອ້າຍກຳລັງວ້າວຸ່ນ ປິດເຄື່ອງເຮັດຫຍັງເດຊາຍ ຄົບກັນໃໝ່ໆ ຈະທຳສິ່ງໃດກໍດີທຸກອັນ ຮັກເອີຍທີ່ເຄີຍຊື່ນບານ ພໍປານຈະກິນກັນໄດ້ ແຕ່ມາວັນນີ້ ຄົນດີອ້າຍນັ້ນປ່ຽນໄປ ເຄີຍຫວານຜ່ານໂລກອອນລາຍ ນ້ອງນັ່ງເສຍໃຈ ໂພສໄປວ່າ ຂອບໃຈກັບສຽງຕົບມືກັນລະກັນເດີ. ຜ່ານໄປໜຶ່ງສຽງເພງເນາະ ຫວານອອກສື່ອອນລາຍເນາະ ຂອງໂມເມ ຝາກໄວ້ກັນລະກັນ ຝາກໄວ້ແດ່ກັນແລ້ວກັນເດີ. ສາມາດຕິດຕາມໄດ້ທາງຢູທູບເນາະ ເປັນເພງໃໝ່ລ່າສຸດຂອງໂມເມເລີຍເນາະ. ມາຟັງອີກໜຶ່ງສຽງເພງກັນລະກັນເນາະ. ນັກຮ້ອງກໍຫຼາຍໆມື້ນີ້. ເອົາເປັນໂຈໂຈກັນຈັກໜ່ອຍເດີ. ລຸກຂຶ້ນຍ້ອນ. ວດ ຈົບໄປສອງສຽງເພງກັນແລ້ວກັນເດີ. ຂອບໃຈທາງອາຈານມືຄີບອດ ຂອບໃຈກັບສຽງຕົບມືທັງຫຼາຍກັນແລ້ວກັນເນາະ. ຢ່າລືມກັນແລ້ວກັນເນາະ ຊ່ວຍກັນບໍລິຈາກຄົນລະໄມ້ຄົນລະມື ຄົນລະ 5 ຄົນລະ 10 ບໍ່ວ່າກັນເນາະ ແລ້ວແຕ່ໃຈສັດທາ. ຢ່າລືມກັນແລ້ວກັນເນາະ. ໂມເມກໍຂໍຝາກໂຕແດ່ ເຖິງວ່າເປັນນັກຮ້ອງນ້ອງໃໝ່ກໍໄດ້ ແຕ່ວ່າເບິ່ງໂຕນີ້ຄືຊິບໍ່ແມ່ນນ້ອງແລ້ວເນາະ. ມີຜົນງານເພງຫຼາຍຜົນງານເພງຢູ່ເນາະ ສາມາດເບິ່ງໄດ້ທາງຢູທູບ ບໍ່ວ່າຈະເປັນບ່າວນ້ອຍຮັກສາວໃຫຍ່ຈັ່ງຊີ້ເນາະ ເໝາະສຳລັບກັບຫຼາຍໆຄົນທີ່ແບບກຳລັງຫຼົງມັກສາວໃຫຍ່ຢູ່ຕອນນີ້ເນາະ ເຂົ້າໄປເບິ່ງໄດ້ທາງຢູທູບເນາະ ໂຄສະນາໜ້ອຍໜຶ່ງ. ຢ່າລືມກັນລະກັນເດີເນາະ ພົບກັບພວກເຮົາໄດ້ກັບທີມງານລາວຊິງເກິນຄັບເນາະ ຊ່ວຍເຫຼືອທາງປະຊາຊົນ ຫຼືວ່າຮັບໃຊ້ພີ່ນ້ອງເນາະ ທຸກໆແຂວງທີ່ວ່າເຮົາຈະໄປບໍລິຈາກທາງພາກໃຕ້ນີ້ແຫຼະເນາະ ເຮົາກໍຈະຈັດຄອນເສີດແບບນີ້ດີໆຂຶ້ນເນາະ. ວັນທີ 28 ກໍຈະມີອີກຢູ່ເນາະ ທີ່ສວນຫຍັງວະ ສວນຊຽງຂວັນ ກຳລັງຄິດວ່າສວນຫຍັງ ສວນຊຽງຂວັນເນາະ. ຜູ້ໃດວ່າງກໍໄປໄດ້ເນາະ ທີ 28 ເນາະ. ກໍພົບກັບພວກເຮົາລາວຊິງເກິນຄັບອີກຄືເກົ່າເນາະ. ກໍຝາກໄວ້ຜົນງານເພງ ຫຼາຍໆຜົນງານເພງຂອງໂມເມເນາະ ສາມາດເສີດເບິ່ງໄດ້ໃນທາງຢູທູບເນາະ. ຝາກຜົນງານເພງແດ່ ໃໝ່ໆ.